ສາຂາວິທະຍາສາດຄອມພິວເຕີປີ 3 ແລ້ວ ມື້ນີ້ກໍຊິມາສອບຖາມໝູ່ຄູ່ ຫຼືວ່ານັກຮຽນຢູ່ໂຮງຮຽນນີ້ເນາະ ວ່າເປັນຫຍັງຄືມາຮຽນຢູ່ໂຮງຮຽນນີ້ ແລ້ວກໍຄວາມຮູ້ສຶກເປັນຈັ່ງໃດນະ. ໄປຮັບຊົມກັນເລີຍ. ເຮົາເຫັນແລ້ວເນາະ ນ້ອງໜຶ່ງເນາະ ມື້ນີ້ເຮົາກໍໄປສອບຖາມເລີຍເນາະ. ມາເລີຍ. ສະບາຍດີ. ສະບາຍດີເອື້ອຍ. ຊື່ຫຍັງເນາະ? ຊື່ປະນິດາ ເພັດທິບ. ອໍ ຮຽນຢູ່ປີໃດແລ້ວ? 3 ແລ້ວ. ອໍ ຮຽນຢູ່ຫ້ອງໃດ? 1123B. ຮຽນສາຂາ ຮຽນສາຂາຄອມພິວເຕີ. ເອົ້າ ຮຽນສາຂາຄອມພິວເຕີ. ອໍ ຮຽນແລ້ວ ຄວາມຮູ້ສຶກຈັ່ງໃດ ຄືແບບເປັນຫຍັງມາຮຽນສາຂານີ້? ອໍ ມັນຕອບໂຈດໃນສິ່ງທີ່ສາຍຢູ່ບ້ານນອກຢາກຮຽນ. ໂອ້ ຄືການຮັກເນາະ. ແມ່ນ. ຂອບໃຈເດີ ຂອບໃຈນ້ອງຫຼາຍໆເດີ ທີ່ໃຫ້ການສຳພາດ. ຂອບໃຈຄືກັນ. ມື້ນີ້ເຮົາກໍຊິຊອກສຳພາດຜູ້ບ່າວເນາະ ເມື່ອກີ້ສຳພາດຜູ້ສາວໄປແລ້ວເນາະ. ໄປ ໂອ້ຍ ມາເຫັນຜູ້ບ່າວກັບຜູ້ສາວມາເນາະ. ໄປໆ. ອໍ ສະບາຍດີເນາະ. ສະບາຍດີ. ຂໍສຳພາດແດ່ເດີ. ໄດ້. ຊື່ຫຍັງ? ຊື່ສຸນິສາ ແກ້ວວິໄລ. ເອີ້ນສັ້ນໆວ່າກາຕິກກໍໄດ້. ອໍ ວ່ານີ້ກໍຊິເວົ້າຫຼາຍນິດໜຶ່ງເນາະ. ຮຽນຢູ່ປີໃດແລ້ວ? ປີ 3 ແລ້ວ. ອໍ ຮຽນສາຂາໃດ? ວິທະຍາສາດຄອມພິວເຕີ. ເປັນຫຍັງຄືຮຽນສາຂານີ້? ມັນເປັນຄວາມມັກ. ສະບາຍດີ ມື້ນີ້ເຮົາຊິໄປສອບຖາມອີກນ້ອງຄົນໜຶ່ງເນາະ. ໂດຍ ໄປ. ອໍ ສະບາຍດີນ້ອງ. ສະບາຍດີ. ຂໍສອບຖາມແດ່. ໂດຍ ໂດຍ ຊື່ຫຍັງນ້ອງ? ວິທະວັດ ພັດທະສິງ. ອໍ ຮຽນຢູ່ປີໃດແລ້ວ? ປີ 3. ຮຽນຢູ່ສາຂາໃດນ້ອງ? ຮຽນຢູ່ສາຂາວິທະຍາສາດຄອມພິວເຕີ. ຍ້ອນມັກບໍ່ຈຶ່ງຮຽນສາຂານີ້ ຫຼືວ່າຈັ່ງໃດ? ກໍເປັນສ່ວນໜຶ່ງທີ່ວ່າມັກ ແລ້ວກໍອີກຢ່າງໄດ້ຮຽນຮູ້ຫຼາຍຢ່າງຢູ່ໃນສະຖານທີ່. ອັນນີ້ຫາກໍຈະລົງຫ້ອງມາບໍ່? ແມ່ນ ກຳລັງຊິກັບ. ອໍ ໄປກິນເບຍຕໍ່ບໍ່? ໄປ. ໂດຍ ຂອບໃຈນ້ອງຫຼາຍໆເດີ. ໂອ້ຍ.